ລີ່ມກັນເລີຍ. ນີ້ ໝາກຖົ່ວເຮົາໃສ່ລົງໄປ ຜັກກູດ ເຄື່ອງຜັກເຮົາກໍໄດ້ ຜັກຫົມນີ້ ກະໝາກປູ ໝາກແຂ້ງ ດອກບວບ ແກະເຄື່ອງໃສ່ລົງໄປເນາະ. ນີ້ໃສ່ຜັກນອກຂາດບໍ່ໄດ້. ແລ້ວເຮົາກໍມີໝາກແຂ້ງ ໃສ່ເຫັດ ເຫັດນີ້ເຮົາມັກເຫັດຫຍັງເຮົາກໍໃສ່ເນາະ ເຮົາມັກເຫັດຫຍັງເຮົາກໍໃສ່ຕົວນີ້. ເດ້ ຜູ້ເຮັດໃຫ້ກິນກໍໄດ້. ແລ້ວແຫຼະເຮົາກໍມາປີ້ງຂີງ ໝົກບົ່ວ ກະທຽມໃຫ້ມັນສຸກ ແລ້ວເຮົາກໍລ້າງຜັກແລ້ວ. ໂອ້ ເປັນຕາແຊບ ເຮົາໃສ່ເຫັດນີ້. ລ້າງຜັກແລ້ວເຮົາກໍກັບມາເບິ່ງຜັກບົ່ວຜັກທຽມເຮົາມັນສຸກແລ້ວ ເຮົາກໍເອົາອອກ. ບາດນີ້ກໍແກະ ບາດນີ້ຮະ ແລ້ວກໍໄປຕຳ ຕຳແລ້ວເຮົາກໍໄປເບິ່ງໝໍ້ຜັກເຮົາເດ້ບາດນີ້. ເດ້ ຊິສຸກແລ້ວ ສຸກແລ້ວກໍອອກມາບາດນີ້ ກະປຸງແລ້ວບາດນີ້. ຂັ້ນຕອນປຸງມັກບໍ່ໄດ້ໃສ່ແບບນັ້ນເດ້ ໃສ່ຫຼາຍໜ້ອຍຫຼາຍ ໃສ່ໜ້ອຍແຊບໜ້ອຍ. ເອີ ແຊບບາດນີ້ຮະ. ນີ້ ເຈົ້າຂອງມັນກໍຖາມວ່າແຊບບໍ່ ເຂົາວ່າແຊບຫຼາຍ. ກິນບາດນີ້ ໂອ້ ເປັນຕາແຊບເນາະ. ແກງໜໍ່ໄມ້ນຳເດ້ຮະ ແຕ່ບໍ່ໄດ້ຖ່າຍລົງ.